ສະບາຍດີລູກຄ້າໝົດທຸກຄົນ. ມື້ນີ້ເຮົາຊິມາຣີວິວເຄື່ອງ ພໍດີເຮົາສັ່ງມາໄດ້ສາມກະບອກ ເຂົ້າມາເນາະ ກໍໄດ້ຫຼາຍມື້ເຕີບເນາະ ພໍດີບໍ່ສະບາຍເລີຍບໍ່ໄດ້ມາຣີວິວໃຫ້ລູກຄ້າເບິ່ງ. ກໍມີຫຼາຍຄົນເນາະ ກໍແຊັດມາຖາມຫາເນາະ ວ່າຊ່ວງນີ້ມີເຄື່ອງບໍ່ເນາະ. ຊ່ວງນີ້ເຮົາຍັງນຳເຂົ້າມາໄດ້ຢູ່ເນາະ ໄດ້ສາມລຸ້ນເນາະ ກໍສັ່ງມາບໍ່ໄດ້ຫຼາຍນະ ສັ່ງໄດ້ໜ້ອຍໜຶ່ງເດ້ເນາະ. ບອກທຳອິດນີ້ຈະເປັນ MC ເນາະ ລູກຄ້າຫຼາຍຄົນອາດຈະຮູ້ເນາະ. ຕົວນີ້ຈະເປັນຂອງໄຊງ່ອນເດ້ ນີ້ນະ ຂອງໄຊງ່ອນ. ງານເຂົາຈະລະອຽດເນາະ ລຽບໆ ງາມດີເນາະ. ກ້ອງຈະເປັນກ້ອງ Discovery C-16x42 ເນາະ ລຸ້ນນີ້ມີໄຟໃນເລນ. ຕົວນີ້ ເບົາຈະເປັນເບົາປັບໃນເນາະ ເບົາປັບໃນ ກາລິແກັດ ເບົາປັບໃນ. ຖັງຈະເປັນຖັງອາລູ 0.42 ນີ້ນະ ເປັນຖັງອາລູເດີ ນີ້ນະ. ລາວບອກນີ້ຈະເປັນລາວ ZN8 ເນາະ 12 ກຽວ ນີ້ນະ. ບອກນີ້ ຕົວທ້າຍນີ້ພັກໄດ້ເນາະ ພັກໄດ້ ພັກໄດ້ແລ້ວກໍດຶງໄດ້ ລັອກເລີຍເນາະ. ບອກນີ້ເຮົາແທັກກຸ່ມແລ້ວເນາະ ບອກນີ້ເປັນຂອງລູກຄ້າຄົນໜຶ່ງທາງຫຼວງນ້ຳທາ ລາວແທັກກຸ່ມໃຫ້ເນາະ ແຕ່ວ່າຣີວິວລູກຄ້າເບິ່ງເນາະ ແຕ່ວ່າເຄື່ອງຕົວນີ້ຍັງມີຢູ່ເນາະ ເຮົາສັ່ງໄດ້ສອງສາມກະບອກເນາະ ລຸ້ນນີ້ເນາະ. ຕົວນີ້ລາຄາຢູ່ທີ່ 7 ລ້ານເດີ ໄດ້ເຄື່ອງຄົບຊຸດເລີຍ ໄດ້ສູບນຳ ໄດ້ລູກໜຶ່ງກັບໃຫ້ ເຄື່ອງກໍໄດ້ຕາມມີແລ້ວເນາະ ໄດ້ແມັກນຳ. ບອກທີສອງນີ້ເນາະ ບອກທີສອງນີ້ຈະເປັນ K2 ເນາະ ນີ້ຈະເປັນຂອງໄຊງ່ອນເນາະ ນີ້ເນາະ. ຊຸດຍິງມັນລະອຽດເນາະນີ້ ງານມັນດີເນາະ ນີ້ເນາະ. ຕົວນີ້ທ້າຍກໍພັກໄດ້ເນາະ ທ້າຍກໍພັກໄດ້. ກ້ອງກໍ Discovery C-16x42 ເນາະ ລຸ້ນມີໄຟໃນເລນ. ລາວຕົວນີ້ຈະເປັນລາວ ZN8 ແປດກຽວເນາະ ນີ້ນະ ຕົວນີ້. ວາວຈະເປັນວາວປັບໃນ ຕົວນີ້ນະ. ຖັງຈະເປັນຖັງອາລູ 0.42 ນີ້ ລາວຍາວ 50 ຊັງຕີເດີ ຮັບປະກັນລາວ 6 ເດືອນໃຫ້ເນາະ ອັນນີ້ເນາະ. ເກັບສຽງຈະເປັນສີດຳນີ້ເລີຍເນາະ. ລູກຄ້າມັກເກັບສຽງສີດຳກໍໃສ່ເກັບສຽງສີດຳໃຫ້ນະ ມັກສີຂຽວກໍໃສ່ສີຂຽວ ມັກສີເຫຼືອງກໍໃສ່ສີເຫຼືອງ ໃສ່ຕາມນີ້. ບອກນີ້ K2 ນີ້ ລາຄາຢູ່ທີ່ 7 ລ້ານກັບ 6 ແສນເດ້ ໄດ້ເຄື່ອງຄົບຊຸດເລີຍ ຕົວນີ້ນະ. ມີລູກຄ້າຫຼາຍຄົນຖາມຫາວ່າ K2 ກັບ MC ມັນຄືກັນ ຄືລາຄາຕ່າງກັນເນາະ. ກໍເພາະວ່າ MC ນີ້ ຊຸດຍິງນີ້ມັນຈະ ລາຄາຈະເຫຼືອ MC ນີ້ 3 ແສນຫາ 4 ແສນເນາະ. ແລ້ວບັດນີ້ເຮົາມາສັ່ງເຄື່ອງມາປະກອບເນາະ ປະກອບຄົບຊຸດ ແລ້ວກໍ K2 ມັນລາຄາຈະສູງກວ່າ MC ໜ້ອຍໜຶ່ງເນາະ. ແຕ່ເລື່ອງຄວາມແຮງນີ້ K2 ນີ້ ສໍອັດຕົວກະແທກວາວນີ້ນະ ສໍອັດຕົວກະແທກວາວນີ້ມັນແຮງ ແລ້ວເວລາເຮົາຍິງນີ້ມັນແຮງກວ່າ ແຮງກວ່າ. ຖ້າລູກຄ້າມັກແບບແຮງໆນີ້ ແນະນຳເອົາ K2 ເນາະ. K2 MC ນີ້ກະ ເຮົາແນະນຳໃຫ້ລູກຄ້າເອົາວາວປັບນອກເນາະ ແຕ່ວ່າລູກຄ້າມັກວາວປັບໃນກະຈັດວາວປັບໃນໃຫ້ເນາະ. ແຕ່ຢາກແນະນຳລູກຄ້າເອົາວາວປັບນອກເອົາ ໜ້າຈະແຮງກວ່ານະ ແຮງກວ່າວາວປັບໃນ. ຕໍ່ໄປເປັນຝັກຕໍ່ເນາະ ຝັກຕໍ່ນີ້ຫາກໍສັ່ງມາໄດ້ເນາະ ສັ່ງມາບໍ່ໄດ້ຫຼາຍເນາະ ຝັກຕໍ່ນີ້ເນາະ. ລຸ້ນນີ້ຈະເປັນຂອງອາເກັດມາໃໝ່ ເປັນປີ 2025 ເລີຍເນາະ. ຕົວນີ້ກໍຈະຂຽນຢູ່ແບບປີ 2025 ເນາະ. ຕົວນີ້ລະຫັດມັນເປັນ 00219 ອັນນີ້ນະ. ຝັກຕໍ່ນີ້ກັບທອກເອນີ້ ຊຸດຍິງນີ້ຈະເປັນແບບດຽວກັນເນາະ ແຕ່ວ່ານ້ອຍໆເດ້ເນາະ ນ້ອຍໆ ແລ້ວກະທ້າຍມັນກໍຊື່ຄືກັນ. ຕົວນີ້ເປັນຂອງໄຊງ່ອນເນາະ. ວາວຈະເປັນວາວກາລິແກັດ ວາວປັບໃນເນາະ ຖັງເປັນຖັງຄາບອນ 0.5 ລາວຈະເປັນລາວ TK 12 ກຽວເນາະ ລາວຍາວ 50 ຊັງຕີ. ບອກນີ້ຖ້າໃສ່ກ້ອງ BSA ໃສ່ນີ້ ລາຄາຢູ່ທີ່ 11 ລ້ານ 5 ແສນ. ຖ້າບໍ່ໃສ່ກ້ອງເນາະ ໃສ່ກ້ອງ Discovery ລາຄາທີ່ 10 ລ້ານເນາະ. ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາ ໄດ້ເຄື່ອງຄົບຊຸດໃຫ້ ງາມໆເລີຍ. ຕົວທ້າຍນີ້ພັກໄດ້ເນາະ ແຕ່ທ້າຍນີ້ມັນຈະດຶງເຂົ້າດຶງອອກບໍ່ໄດ້ເນາະ ທ້າຍນີ້ນະເນາະ. ແຕ່ທ້າຍນີ້ມັນຈະເບົາກວ່າຕົວທ້າຍນີ້. ທ້າຍນີ້ນີ້ຂໍ້ເສຍມັນຄືມັນບໍ່ຄ່ອຍແໜ້ນປານໃດເນາະ. ມັນບໍ່ຄ່ອຍແໜ້ນ ລູກຄ້າທີ່ເຄີຍໃຊ້ໜ້າຈະຮູ້ເນາະ. ມັນບໍ່ຄ່ອຍແໜ້ນປານໃດ ແຕ່ທ້າຍນີ້ມັນແໜ້ນເນາະ. ແຕ່ທ້າຍນີ້ມັນຂໍ້ເສຍຄືມັນດຶງເຂົ້າດຶງອອກບໍ່ໄດ້ ອັນນີ້ນະ. ແຕ່ຂໍ້ດີມັນຄືແໜ້ນເນາະ ເຮົາຫັນມັນແໜ້ນແລ້ວແໜ້ນເລີຍເນາະ. ມັນກໍແລ້ວແຕ່ລູກຄ້າມັກເນາະ ອັນນີ້ເນາະ. ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ ລາຄາຕາມທີ່ເຮົາແຈ້ງນີ້ເລີຍເນາະ. ລູກຄ້າຄົນໃດມັກກໍແຄປຈໍສົ່ງມາທາງ WhatsApp ເຮົາ ດຽວເຮົາຊິລົງເບີເຮົາໃນ ໃນຄລິບເນາະ.